ພີ່ນ້ອງປ້ອງປາຍ ອັນນີ້ແມ່ນນ້ຳສ້າງລຸງຮອຍທີ່ໄຫຼຂຶ້ນມາເຊີໂອ່ງເນາະ ຫຼືວ່າເຊີຖັງນີ້ໄວ້ນີ້ ມັນເປັນສີຄືກາເຟນີ້ ລຸງຮອຍຊິເຮັດໃຫ້ມັນເຊີລອງເບິ່ງເນາະ. ສະບາຍດີ ມື້ນີ້ຊິມາເກັບໝາກຫີນກັບຂີ້ຊາຍເນາະ. ລຸງຮອຍເກັບໝາກຫີນນີ້ ຫີນນີ້ກັບຂີ້ຊາຍເນາະ ລຸງຮອຍຈະໄປເຮັດເນີ ລອງເບິ່ງເນາະ ວ່າມັນຊິໄດ້ຜົນບໍ່ເນາະ. ລອງເບິ່ງເນີ ໄປເບິ່ງວ່າລຸງຮອຍໄປເຮັດເນີນີ້. ເອີ ພີ່ນ້ອງເນາະ ວິທີເຮັດງ່າຍໆເນາະ ມີຂີ້ຊາຍເນາະ ນີ້ ມີໝາກຫີນ ແລະ ຂີ້ຊາຍເນາະ ແລ້ວກໍສະກອດລ້າງຖ້ວຍໜຶ່ງອັນ ກະຕຸກນ້ຳດື່ມໜຶ່ງອັນເນາະ. ອັນນີ້ຖ່ານບົດເນາະ ຖ່ານດັງໄຟເຮົານີ້ແຫຼະ ຈະເອີ້ນຄາບອນຫັ້ນນະເນາະ. ເນາະ ວິທີເຮັດນີ້. ສະບາຍດີພີ່ນ້ອງປ້ອງປາຍເນາະ ມື້ນີ້ລຸງຮອຍຊິນຳສິ່ງດີໆມາຕ້ອນມາຝາກເນາະ. ໃນປັດຈຸບັນນີ້ ບາງທ້ອງຖິ່ນບາງເຂດເນາະ ພົບນ້ຳຂຸ່ນເນາະ ຫຼືວ່ານ້ຳປະປາໃຊ້ບໍ່ໄດ້ ຫຼືວ່ານ້ຳບາດານ ນ້ຳສ້າງມັນຂຸ່ນເນາະ ໃຊ້ບໍ່ໄດ້. ເຮົາຊິເຮັດແນວໃດເພື່ອແກ້ໄຂບັນຫາສະເພາະໜ້າເນາະ. ມື້ນີ້ລຸງຮອຍມີເນາະ ສິ່ງດີໆມາແນະນຳເນາະ ແລ້ວທຸກຄົນກໍສາມາດເຮັດດ້ວຍຕົວເອງໄດ້ເນາະ ເພື່ອແກ້ໄຂບັນຫາສະເພາະໜ້າເນາະ. ບໍ່ແມ່ນຊິອາບນ້ຳຂຸ່ນ ຖູແຂ້ວເອົານ້ຳຂຸ່ນຖູເນາະ ມັນກໍໄປຄ້າງຢູ່ແຂ້ວນັ້ນໝົດເນາະ. ອາບນ້ຳກໍເປັນໂຕໝົ່ນໂຕໝອງເນາະ. ວິທີງ່າຍໆເນາະ ໜຶ່ງນີ້ເນາະ ໄປຊອກກະຕຸກນ້ຳດື່ມມາ ໂຕນ້ອຍກໍໄດ້ ໂຕເຍີກໍໄດ້ເນາະ ເອົາມາແລ້ວເຈາະຮູເນາະ ເຈາະຮູຄືເປັນຫົວບົວນີ້ນະເນາະ ເຈາະຮູເນາະ. ແລະ ສອງ ມີສະກອດລ້າງຖ້ວຍເນາະ ສະກອດລ້າງຖ້ວຍແບບນີ້ກໍໄດ້ເນາະ ຫຼືວ່າໂຟມທີ່ເຂົາມາໂບກເຮືອນແລ້ວເຂົາຖູຫັ້ນນະເນາະ ລຸ້ນນັ້ນກໍໄດ້ເນາະ ຫຼືວ່າເອົາຟອຍສຳລີກໍໄດ້ເນາະ ຟອຍສຳລີ ຫຼືວ່າຢອງຝ້າຍບ້ານເຮົາຫັ້ນເນາະ ເອົາມາກໍໄດ້ເນາະ. ສອງແລ້ວ ສາມ ຄືຂີ້ຊາຍເນາະ ຂີ້ຊາຍນີ້ເນາະ ຂີ້ຊາຍທີ່ເຮົາໂບກເຮືອນນີ້ນະເນາະ ໂບກເຮືອນເທພື້ນເຮືອນນີ້ນະເນາະ ເອົາມາເນາະ ຖ້າບໍ່ຢາກຊື້. ສີ່ ນີ້ເນາະ ສີ່ນີ້ ໝາກຫີນເນາະ ໝາກຫີນ ໝາກຫີນເດີ ນີ້ເນາະ ໝາກຫີນບ້ານເຮົານີ້ລະ ໝາກຫີນນ້ຳຂອງນ້ຳເລີກໍໄດ້ເນາະ ເອີ້ນແຕ່ວ່າໝາກຫີນເນາະ ເອົາໜ່ວຍນ້ອຍໜ່ວຍເຍີສ່ຳນີ້ກໍໄດ້ເນາະ. ສີ່ແລ້ວເນາະ ຫ້າເນາະ ຫ້າກໍຄືຖ່ານເນາະ ຖ່ານນີ້ເຂົາມາໄວ້ເນີເພື່ອດັບກິ່ນເນາະ ກິ່ນເໝັນກິ່ນຄາວຂອງນ້ຳຫັ້ນນະເນາະ ເນາະ ນີ້ເນາະ ມີຫ້າຢ່າງນີ້ສາມາດຜະລິດນ້ຳຂຸ່ນໃຫ້ເປັນນ້ຳເຊີໄດ້ເນາະ. ນີ້ ໄປເບິ່ງວິທີເຮັດເນາະ ວິທີເຮັດຢອງເລີ ລຸງຮອຍຈິອວນເຮັດເນາະ. ໄປພີ່ນ້ອງ ໄປເບິ່ງວິທີເຮັດເນາະ. ພີ່ນ້ອງມາເບິ່ງວິທີເຮັດເນາະ ງ່າຍໆເນາະ ຫາເຫຼັກຕະປູມາ ຫຼືວ່າເອົາເຫຼັກຈີ່ແຫຼງມາຈີ່ຮູນີ້ນະເນາະ ຈີ່ຮູເຮັດຄືຝັກບົວນີ້ນະ ອັນບົວຫົດນ້ຳນີ້ນະ ຈີ່ຮູເນາະ ເພື່ອເຮົາເອົານ້ຳອອກນີ້ເດ້ເນາະ ເອົານ້ຳອອກນີ້ເດ້. ອັນນີ້ລຸງຮອຍບໍ່ມີເຫຼັກຈີ່ເນາະ ເຮັດໃຫ້ເບິ່ງເນາະ ເຮັດໃຫ້ເບິ່ງເດີ ລອງເອົາໄປປະຕິບັດລອງເບິ່ງເນາະ. ຈີ່ຮູເນາະ ຈີ່ ຈີ່ ຈີ່ເພິດນີ້ເນາະ. ຫຼັງຈາກນັ້ນເຮົາເອົາຟອງນ້ຳນີ້ລົງກ່ອນເນາະ ເດີ ເອົາສະກອດນ້ຳນີ້ນະລົງກ່ອນ ຈີກອອກກໍໄດ້ເນາະ. ອັນນີ້ອັນກະຕຸກເຮົານ້ອຍ ລຸງຮອຍເດ້ ເອົາຟອງນ້ຳແບບນີ້ນະເນາະ ເພາະມັນມີຕາໜ່າງ ເຮົາເອົາອອກກໍໄດ້ເນາະ ຍັດລົງເນາະ ຍັດລົງກະຕຸກນີ້ນະເນາະ ຍັດລົງເດີ. ມີສຳລີຫັ້ນຄັກເນາະ ເອົາເຂົ້າໄງເນາະ. ກໍແປງໃຫ້ມັນຄັກໆເນາະ ແປງແລ້ວເນາະ ຫຼັງຈາກເຮົາເອົາອັນນີ້ເຊີແລ້ວນີ້ ນີ້ເນາະ ເອົາອັນຟອງນ້ຳນີ້ນະ ເຊີກະຕຸກແລ້ວເນາະ ຫຼັງຈາກນັ້ນເຮົາກໍເອົາຖ່ານເນາະ ຖ່ານບົດນີ້ນະເນາະ ເອົາຖ່ານບົດເນາະ ຫຼືຖ່ານດັງໄຟເຮົານີ້ນະ ເຊີກໍໄດ້ເນາະ ເອົາຖ່ານເຊີມັນເນາະ. ຖ່ານດັງໄຟເຮົາກໍໄດ້ເນາະ. ລະບົບກັ່ນຕອງພີ່ນ້ອງ. ນີ້ ເຊີພໍປະມານເນາະ ນີ້ເນາະ ຫຼັງຈາກນັ້ນເຮົາເອົາຂີ້ຊາຍເຊີບາດນີ້ ຂີ້ຊາຍນີ້ ຂີ້ຊາຍເຊີເນາະ ຂີ້ຊາຍເຊີພີ່ນ້ອງເອີຍ ນີ້ ເຊີ ເຊີພໍປະມານເນາະ ເພາະວ່າກະຕຸກເຮົານ້ອຍ ເຊີພໍປະມານ. ຫຼັງຈາກນັ້ນເອົາໝາກຫີນເຊີເນາະ ໝາກຫີນ ໝາກຫີນນີ້ ເອົານ້ອຍໆເດີ ເອົາພໍມັນເຂົ້າໄດ້ນີ້ນະ ເຂົ້າກະຕຸກນີ້ນະ ເຍີະມັນກໍບໍ່ເຂົ້າເນາະ ໝາກຫີນເນາະ ໝາກຫີນເຊີນີ້ ເຊີເຕັມແລ້ວໝາກຫີນນີ້ເດີ ຊັ້ນນີ້ເຊີໝາກຫີນເຕັມ. ເນາະ ບາດນີ້ເຮົາໄປ ຫຼັງຈາກນັ້ນສຸເຈົ້າກໍເອົາຫົວບົວເນາະ ຫຼືວ່າຫົວອັນກອກນ້ຳປະປາຫັ້ນ ປ່ອຍລົງນີ້ເນາະ ປ່ອຍລົງນີ້ມັນຈະຜ່ານໝາກຫີນ ແລ້ວກໍຜ່ານຂີ້ຊາຍ ແລ້ວກໍຜ່ານຖ່ານ ແລ້ວກໍມາຢູ່ລະບົບກັ່ນຕອງນີ້ເນາະ ຖ້າວ່າມີຍອງຝ້າຍກໍເອົາຍອງຝ້າຍເຊີເນາະ ລະບົບກັ່ນຕອງເນາະ ແບບທີ່ທຸກຄົນສາມາດເຮັດໄດ້ ເຮັດດ້ວຍຕົວເອງໄດ້ເນາະ ແລະ ວັດສະດຸກໍງ່າຍໆ ຊອກຫາໄດ້ເນາະ ສະນັ້ນລອງເອົາໄປເຮັດເບິ່ງເດີ ຜູ້ເດີ ນ້ຳປະປາຂຸ່ນເນາະ ນີ້ ມັນຈະໃສອອກມາເນາະ ເນາະ ໄປເບິ່ງວິທີເນາະ ວິທີເຮັດໃຫ້ເບິ່ງເນາະ ໄປ. ເອົາ ນີ້ແມ່ນນ້ຳສ້າງລຸງຫອຍເນາະ ໄຫຼມາເຊີຖັງ ຖັງສີຂາວອັນນີ້ ມັນເປັນສີຄືກາເຟນີ້ພີ່ນ້ອງເອີຍເນາະ ແລ້ວລຸງຫອຍຊິເຮັດໃຫ້ມັນເຊີພໍປະມານເນາະ ພໍອາບໄດ້ວ່າຊັ້ນຊະ. ເອົາມາເບິ່ງວິທີກັ່ນຕອງເນາະ ອັນນີ້ແມ່ນນ້ຳທີ່ເອົາມາແຕ່ອຸ່ງນັ້ນແຫຼະເນາະ ຈະເຊີລະບົບກັ່ນຕອງຂອງເຮົາເນາະ. ເຮົາຈະຄ່ອຍໃສ່ເດີພີ່ນ້ອງເດີ ຄ່ອຍໃສ່ເນາະ ບໍ່ໃສ່ຫຼາຍເລີຍ ຄ່ອຍໆເນາະ. ອັນນີ້ນ້ຳຍັງບໍ່ໄດ້ກອງເດີເນາະ ອັນນີ້ແມ່ນນ້ຳຍັງບໍ່ໄດ້ກອງເລີຍເດີ. ຈະເບິ່ງເນາະ ນ້ຳມັນຈະແຕກຕ່າງກັນບໍ່ພີ່ນ້ອງເນາະ ໂຕທີ່ເຮົາກອງກັບໂຕທີ່ເຮົາບໍ່ກອງ ນີ້ເດີ ນີ້ເດີເນາະ. ເບິ່ງນ້ຳຂຸ່ນນີ້ເນາະ ນ້ຳຂຸ່ນນີ້ ມາຮອດນີ້ລະ ສີປ່ຽນເນາະ ສີຢາກປ່ຽນແລ້ວນີ້ ຢູ່ນີ້ມັນຈະນ້ຳຂຸ່ນເດ້ເນາະ ລະບົບກັ່ນຕອງ ຕອງມາ ອັນຂຸ່ນໆນີ້ມັນຈະຄ້າງຂີ້ຊາຍເນາະ ມັນສີຕ່າງກັນເດ້ພີ່ນ້ອງເນາະ ໂຕທີ່ກອງແລ້ວກັບໂຕທີ່ບໍ່ໄດ້ກອງເນາະ ນີ້ ລອງເອົາໄປເຮັດເບິ່ງເດີ. ເອົາ ຖ້າຜູ້ເລີ່ມມັກຄລິບນີ້ກໍຝາກກົດຕິດຕາມຢູທູບ ຊ່ອງລຸງຮ້ອຍພາເພີນເນາະ. ມີແນວດີໆ ລຸງຮ້ອຍຈະມາອັບເດດໃຫ້ເນາະ. ຝາກກົດຕິດຕາມ ຝາກກົດໄລ ກົດແຊ ກົດຊັບສະຄຣາຍເນາະ ເພື່ອແຈ້ງເຕືອນໃຫ້ລຸງຮ້ອຍມີສິ່ງດີໆໄດ້ມານຳສະເໜີເນາະ. ຂໍຂອບໃຈ.